ສາຍນ້ຳທີ່ໄຫຼກັບ ໂດຍ ພ. ພູຜາເໜືອ. ສາຍນ້ຳທີ່ລ່ອງໄຫຼ, ແປວໄຟທີ່ດັບແລ້ວ, ຫຼາຍຄົນໃຫ້ຄວາມໝາຍວ່າ ສິ່ງເຫຼົ່ານີ້ບໍ່ອາດຫວນຍ້ອນກັບຕ່າວຄືນມາໄດ້ອີກ. ແຕ່ໃນຄວາມເປັນຈິງແລ້ວ, ທຸກສິ່ງທຸກຢ່າງຍ່ອມໝູນວຽນປ່ຽນໄປຕາມກົດເກນຂອງທຳມະຊາດ, ເຊິ່ງຫຼາຍຄົນອາດຈະມອງຂ້າມຄວາມປ່ຽນແປງທີ່ເປັນກົດເກນແຫ່ງສັດຈະທຳ. ດັ່ງສາຍຝົນທີ່ຢາດລົງຈາກຟາກຟ້າ, ລ່ວງຫຼົ່ນລົງສູ່ພື້ນພະສຸທາ, ໄຫຼລິນມາເປັນຫ້ວຍນ້ຳລຳທານ, ໄຫຼຜ່ານພູຜາປ່າໄມ້, ລ່ອງລອຍໄປສູ່ທະເລມະຫາສະໝຸດ, ໃນທີ່ສຸດກໍລະເຫີຍອາຍປິວຂຶ້ນໄປສູ່ທ້ອງຟ້າ, ກາຍມາເປັນເມກໝອກ ແລະ ສາຍຝົນ ລ່ວງຫຼົ່ນລົງສູ່ພື້ນດິນ, ປີ້ນຕ່າວກັບມາເປັນສາຍນ້ຳ, ຕອກຢ້ຳຊ້ຳໄປຊ້ຳມາ, ຄືດັ່ງກົງກວຽນທີ່ໝູນວຽນໄປມາ, ເໝືອນດັ່ງເຂັມໂມງແຫ່ງການເວລາທີ່ໝູນໄປທາງໜ້າ, ແຕ່ກໍຕ້ອງກັບມາຫາຈຸດເດີມໂດຍບໍ່ຮູ້ສິ້ນສຸດ. ປະດຸດຈະດັ່ງວົງວຽນແຫ່ງຊີວິດຂອງມວນມະນຸດທີ່ຊ້ຳໆຊາກໆ ຢູ່ກັບຄວາມສຸກ, ຄວາມທຸກ, ຄວາມຊົ່ວ, ຄວາມດີ, ມີທັງຜົນດີ ແລະ ຜົນຮ້າຍ, ມີທັງສິ່ງທີ່ສົມຫວັງ ແລະ ຜິດຫວັງ, ສະຫຼັບໝູນວຽນກັນໄປ. ມີບາງສິ່ງທີ່ໄດ້ກ້າວເຂົ້າມາໃຫ້ເຮົາໄດ້ຍ່າງຂ້າມຜ່ານ, ມັນກາຍເປັນອະດີດຕະການໄປແລ້ວ, ແຕ່ມີບາງແນວມັນຍັງຊ້ຳພັດຫວນຕ່າວກັບຄືນມາເປັນບັນຫາຊ້ຳແລ້ວຊ້ຳເລົ່າ. ຍາກທີ່ຈະເວົ້າໄດ້ວ່າສິ່ງທີ່ເປັນໄປໃນອະດີດບໍ່ຫວນຍ້ອນຕ່າວກັບມາ. ຫຼາຍຄົນຄິດຫາຫົນທາງທີ່ຈະໜີຈາກອະດີດ, ແຕ່ພວກເຂົາຄິດວ່າສິ່ງຕ່າງໆທີ່ຜ່ານມາແລ້ວກໍຜ່ານໄປ. ສິ່ງທັງຫຼາຍທັງປວງນັ້ນບໍ່ມີວັນຈະຫວນຍ້ອນຕ່າວກັບມາຢ່າງແນ່ນອນ. ມັນອາດຈະແມ່ນຄວາມຈິງ, ສິ່ງທີ່ເກີດຂຶ້ນແລ້ວຍ່ອມດັບລົງ, ຄົງເຫຼືອໄວ້ພຽງແຕ່ຄຳກ່າວຂານ ແລະ ຕຳນານໃຫ້ລະນຶກເຖິງ. ແຕ່ວ່າຈະໃຫ້ມັນຜ່ານມາແລ້ວກໍຜ່ານໄປ, ຫຼື ຈະໃຫ້ມັນຜ່ານໄປແລ້ວກັບມາ, ມັນຂຶ້ນກັບເຈດຕະນາຂອງຄົນທີ່ກຳນົດເອົາເອງ. ຟ້າດິນໄດ້ລິຂິດໃຫ້ທຸກຊີວິດເກີດມາແຕກຕ່າງກັນ, ທັງຄວາມຄິດ ແລະ ການກະທຳ, ຄວາມໃຝ່ຝັນ, ອຸດົມການຂອງຕົນກໍແຕກຕ່າງ. ເສັ້ນທາງເດີນຂອງບາງຊີວິດເຕັມໄປດ້ວຍຂວາກໜາມ, ບໍ່ສາມາດນຳພາຊີວິດກ້າວຂ້າມໄປຫາຄວາມສົມຫວັງ. ເສັ້ນທາງໄປສູ່ປະຕູສະຫວັນໄດ້ປິດຕາຍສຳລັບບາງຄົນ. ບາງຊີວິດເສັ້ນທາງເດີນລາບມື່ນ, ແຈ້ງສະຫວ່າງ, ສົດໃສ, ປະຕູສະຫວັນແง้ມບານຢູ່ຕໍ່ໜ້າ, ໂຊກຊະຕາເອື້ອອຳນວຍ, ເສັ້ນທາງເດີນປູດ້ວຍກີບດອກກຸຫຼາບ, ດອກໄມ້ອັນນຸ້ມນວນ ແລະ ຫອມຫວນ. ມວນມະນຸດຈຶ່ງດີ້ນຮົນໄປຄົນລະທາງ, ສ້າງຄວາມຝັນໄປຄົນລະແງ່. ແມ່ນແຕ່ພໍ່ແມ່ລູກທີ່ມີຄວາມຜູກພັນ, ຄວາມຄິດ, ຄວາມຝັນຍັງໄປຄົນລະຢ່າງ. ເສັ້ນທາງກ້າວເດີນໄປຂ້າງໜ້າ, ເອົາແຕ່ໂຊກຊະຕາ, ວາດສະໜາຈະກຳນົດ, ຈົນບາງຄົນຄິດວ່າມັນຄືລິຂິດຈາກສະຫວັນ, ບໍ່ມີໃຜຫຼີກໜີມັນໄດ້.